ກອງທັບປະຊາຊົນລາວມີການເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະ 68 ປີ. ຕາມການໃຫ້ສຳພາດຂອງທ່ານພັນໂທ ຄຳແພງ ກອນທິສັກ ຫົວໜ້າການເມືອງກອງບັນຊາການທະຫານເມືອງເຊໂປນ ລາຍງານຕໍ່ຜູ້ສື່ຂ່າວໃນອາທິດທີ່ຜ່ານມາວ່າ, ມູນເຊື້ອປະຫວັດສາດ ແລະ ວີລະກຳຕໍ່ສູ້ອັນອົງອາດກ້າແກ່ນ ເຫັນໄດ້ຜົນງານ ແລະ ໄຊຊະນະອັນໃຫຍ່ຫຼວງຂອງກອງທັບປະຊາຊົນລາວ ທີ່ຍາດມາໄດ້ໃນຕະຫຼອດໄລຍະ 68 ປີຜ່ານມາ. ພ້ອມດຽວກັນນັ້ນ ກໍສືບຕໍ່ເສີມຂະຫຍາຍມູນເຊື້ອຮັກຊາດ, ມູນເຊື້ອຕໍ່ສູ້ອັນອົງອາດກ້າຫານ, ມູນເຊື້ອຄວາມສາມັກຄີປວງຊົນລາວທັງຊາດ ໄປພ້ອມໆກັບການຂະຫຍາຍທາດແທ້ມູນເຊື້ອອັນດີງາມຂອງກອງທັບປະຊາຊົນລາວ ເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ກໍຄືແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 ໃຫ້ປາກົດຜົນເປັນຈິງ, ໂດຍສະເພາະແມ່ນການເຕີບໃຫຍ່ຂະຫຍາຍຕົວຂອງກອງບັນຊາການທະຫານເມືອງເຊໂປນ ຕະຫຼອດໄລຍະ 30 ກວ່າປີ ມີຫຼາຍດ້ານທີ່ພົ້ນເດັ່ນຄື ທົ່ວເມືອງມີ 88 ບ້ານ 5 ຈຸດສຸມ ແລະ 14 ບ້ານໃຫຍ່, ມີ 10,723 ຄົວເຮືອນ, ພົນລະເມືອງ 55,938 ຄົນ, ຍິງ 27,989, ປະກອບມີສີ່ເຜົ່າ, ເຜົ່າຕີ, ມັງກອງ, ຜູ້ໄທ ແລະ ເຜົ່າລາວ. ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແມ່ນອີງໃສ່ສີ່ແຜນງານໃຫຍ່ ແລະ 26 ໂຄງການຍ່ອຍຄື ແຜນງານຮັບປະກັນເຮັດໃຫ້ສະພາບມີຄວາມສະຫງົບ ມີຫ້າໂຄງການ ເຊັ່ນ ໂຄງການກໍ່ສ້າງຮາກຖານການເມືອງ, ໂຄງການແກ້ໄຂໜໍ່ແນງທີ່ຈະກໍ່ໃຫ້ເກີດຄວາມບໍ່ສະຫງົບ, ໂຄງການກຽມພ້ອມສູ້ຮົບ ແລະ ກອບກູ້ໄພພິບັດ, ໂຄງການກໍ່ສ້າງແນວຫຼັງຍຸດທະສາດ, ໂຄງການປ້ອງກັນເປົ້າໝາຍຍຸດທະສາດ. ແຜນງານກໍ່ສ້າງປັບປຸງກຳລັງມີຫົກໂຄງການ ເຊັ່ນ ໂຄງການສຶກສາອົບຮົມດ້ານການເມືອງແນວຄິດ ແລະ ສ້າງຂະບວນການ, ໂຄງການກໍ່ສ້າງພັກພະນັກງານອົງການຈັດຕັ້ງມະຫາຊົນ, ໂຄງການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກອງທັບ, ໂຄງການວຽກງານຍຸຕິທຳ, ໂຄງການປະຕິບັດນະໂຍບາຍ, ໂຄງການກໍ່ສ້າງດ້ານກຳລັງການຈັດຕັ້ງ. ແຜນງານຮັບປະກັນດ້ານພະລາທິການເຕັກນິກ ມີສີ່ໂຄງການ ເຊັ່ນ ໂຄງການຮັບປະກັນດ້ານຊີວິດການເປັນຢູ່, ໂຄງການຮັບປະກັນພາຫະນະເຕັກນິກ ແລະ ອາວຸດກະສຸນ, ໂຄງການຮັບປະກັນຄ້າຍຄູ, ໂຄງການຜະລິດແກ້ໄຂຊີວິດການເປັນຢູ່, ແຜນງານການພົວພັນ ແລະ ຮ່ວມມືສາກົນ. ໃນໄລຍະຜ່ານມາ ປະກາດເປັນບ້ານປ້ອງກັນຊາດເຂັ້ມແຂງ 21 ບ້ານ ແລະ ສືບຕໍ່ສ້າງຕື່ມອີກ 16 ບ້ານ, ໂດຍອີງໃສ່ຫົກມາດຖານເງື່ອນໄຂຂອງການສ້າງເປັນບ້ານປ້ອງກັນຊາດເຂັ້ມແຂງ. ຂ້າພະເຈົ້າຊື່ ພັນໂທ ຄຳແພງ ກອນທິສັກ ຫົວໜ້າການເມືອງກອງບັນຊາການທະຫານເມືອງເຊໂປນເນາະ ແຂວງສະຫວັນນະເຂດ. ຊັ້ນຈຸດພິເສດຂອງກົມກອງຂອງພວກເຮົານີ້ ເປັນກົມກອງໜຶ່ງທີ່ຂຶ້ນກັບກອງບັນຊາການທະຫານແຂວງສະຫວັນນະເຂດ ສາຍຕັ້ງເນາະ ສາຍຂວາງແມ່ນຂຶ້ນກັບ ອົງຄະນະພັກເມືອງເຊໂປນໂດຍກົງເນາະ ເປັນຜູ້ຊີ້ນຳດ້ານວຽກງານພັກ ວຽກງານການເມືອງ ທາງຄະນະພັກ ຄະນະເມືອງນີ້ເປັນຜູ້ຊີ້ນຳເຮົາໂດຍກົງຢ່າງໃກ້ຊິດ. ຈັ່ງຊັ້ນເນາະ ຕະຫຼອດໄລຍະ 68 ປີຜ່ານມານີ້ ເວົ້າເລື່ອງກອງທັບປະຊາຊົນລາວເຮົານີ້ ກໍແມ່ນວ່າມີການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງເນາະ. ພາບເວົ້າລວມ ເວົ້າສະເພາະ ກໍແມ່ນວ່າກອງບັນຊາການທະຫານເມືອງເຊໂປນຂອງເຮົານີ້ ກໍແມ່ນວ່າມີການເຕີບໃຫຍ່ຂະຫຍາຍຕົວ ເລີ່ມມາຈາກຊຸມປີ 80 ຜ່ານມາ ກໍເປັນໄລຍະເວລາ 30 ກວ່າປີເນາະ ທີ່ກອງບັນຊາການທະຫານເມືອງເຊໂປນເຮົາໄດ້ຕັ້ງຂຶ້ນມາຢູ່ໃນເມືອງນີ້. ແຕ່ວ່າໃນເບື້ອງຕົ້ນ ກົມກອງນີ້ກໍເປັນກົມກອງນ້ອຍເນາະ ກົມກອງນ້ອຍ ຈຳນວນຄົນກໍບໍ່ຫຼາຍເນາະ ຖ້າທຽບໃສ່ບ່ອນອື່ນໆ. ແຕ່ວ່າມາໃນປັດຈຸບັນນີ້ ຍ້ອນວ່າການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວນັ້ນ ໄດ້ເຮັດໃຫ້ເມືອງຂອງເຮົາ ກອງບັນຊາການທະຫານເມືອງຂອງເຮົາມີການເຕີບໃຫຍ່ຂະຫຍາຍຕົວ ເປັນຕົ້ນແມ່ນດ້ານຈຳນວນຄົນເນາະ ກໍແມ່ນເພີ່ມຂຶ້ນເນາະ. ໃນປັດຈຸບັນນີ້ຈຳນວນຄົນຂອງເຮົາມີຢູ່ 70 ກວ່າສະຫາຍ ໃນນັ້ນມີແມ່ຍິງຢູ່ 15 ສະຫາຍ. ຊັ້ນ ໜ້າທີ່ຫຼັກໆກໍແມ່ນເປັນເສນາທິການທາງດ້ານວຽກງານພັກ ວຽກງານການເມືອງໃຫ້ແກ່ເມືອງ ໂດຍຫັນທິດລົງກໍ່ສ້າງຮາກຖານ ຕິດພັນກັບການພັດທະນາຂອງເມືອງເນາະ ລົງຊີ້ນຳບັນດາກຸ່ມບ້ານ ສ້າງບ້ານປ້ອງກັນຊາດ ແລະ ຄອບຄົວປ້ອງກັນຊາດເຂັ້ມແຂງ ຕາມທິດນຳຂອງເມືອງເນາະ. ແຕ່ນັ້ນ ອັນພົ້ນເດັ່ນທີ່ກົມກອງຂອງເຮົາໄດ້ເຮັດມາໃນໄລຍະຜ່ານມານີ້ ແມ່ນວ່າການປັບປຸງກໍ່ສ້າງພື້ນຖານໂຄງລ່າງເນາະ ພື້ນຖານໂຄງລ່າງຂອງເຮົາກໍໄດ້ມີການປັບປຸງຢ່າງປະຈັກຕາເນາະ ຄືພວກເຮົາເຫັນໃນປັດຈຸບັນ ບັນດາກໍ່ສ້າງທາງໂຄງລ່າງທາງດ້ານພື້ນຖານເສດຖະກິດເນາະ ການປູກການຝັງລ້ຽງສັດຕ່າງໆ ກໍພວກເຮົາໄດ້ອຳນວຍຄວາມສະດວກຕາມທິດຂັ້ນເທິງເນາະ ທີ່ວ່າສີ່ປູກສີ່ລ້ຽງເນາະ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຕົນເອງເນາະ ສ້າງ ແລະວ່າກຸ້ມຕົນເອງ ເພິ່ງຕົນເອງ ຕາມແຜນການຂອງກົມໃຫຍ່ພະລາທິການວາງອອກເນາະ ປະຕິບັດຕາມທິດຊີ້ນຳວ່າ ສີ່ແຜນງານໃຫຍ່ 26 ໂຄງການຂອງກະຊວງປ້ອງກັນປະເທດວາງອອກຫັ້ນເນາະ. ການພັດທະນາດ້ານບຸກຄະລາກອນ ກໍແມ່ນພວກເຮົາໄດ້ມີການເອົາໃຈໃສ່ສຶກສາອົບຮົມເນາະ ທາງດ້ານການເມືອງ ນຳພາແນວຄິດໃຫ້ແກ່ພະນັກງານນັກຮົບໃນຕະຫຼອດໄລຍະຜ່ານມາ ເຮັດໃຫ້ພະນັກງານນັກຮົບຂອງເຮົານີ້ມີແນວຄິດອຸ່ນອຽນທຸ່ນທ່ຽງ ເຊື່ອໝັ້ນຕໍ່ການນຳຂອງຂັ້ນເທິງຢ່າງໄດ້ໃຈ ແລະ ເຂົ້າໃຈແນວທາງນະໂຍບາຍຂອງພັກເນາະ ຍຶດໝັ້ນອຸດົມການສັງຄົມນິຍົມຢ່າງແທ້ຈິງ. ຊັ້ນ ນອກຈາກນັ້ນ ການພັດທະນາດ້ານກຳລັງເນາະ ເດັ່ນກຳລັງຂອງເຮົາກໍໄດ້ຈັດຕັ້ງກຳລັງ ເປັນຕົ້ນວ່າລະດົມທະຫານພັນທະເນາະ ເພື່ອປະກອບສ່ວນໃຫ້ໃນການເປັນກຳລັງໜູນໃຫ້ແກ່ກຳລັງຫັ້ນແຫຼະ ຈັດສົ່ງໄປຢູ່ບັນດາແຂວງບໍ ຫຼື ກອງພົນເນາະ ຕາມທິດຊີ້ນຳຂອງເພິ່ນນັ້ນ ແລ້ວກໍໃນແຕ່ລະປີນະ ມີການເພີ່ມຂຶ້ນເນາະ ໃນແຕ່ລະປີມີການເພີ່ມຂຶ້ນ ຈາກແຕ່ກ່ອນແມ່ນວ່າຈຳນວນຄົນບໍ່ຫຼາຍ ແຕ່ມາປັດຈຸບັນນີ້ມັນກໍເພີ່ມຂຶ້ນອີກ ຈາກແຕ່ກ່ອນທຽບແຕ່ນັ້ນ ມັນມີການຂະຫຍາຍຕົວ ແຕ່ເນື່ອງຈາກວ່າເຮົາໄດ້ເອົາໃຈໃສ່ວຽກງານໂຄສະນາ ແລະ ການຫັນຮູ້ກໍ່ສ້າງຮາກຖານ ເຮັດໃຫ້ປະຊາຊົນເນາະ ລູກຫຼານພະນັກງານຕ່າງໆ ເຂົ້າໃຈທິດນຳຂອງຂັ້ນເທິງຫັ້ນນະ ຈຶ່ງໄດ້ໃຫ້ປະກອບສ່ວນໄປຮ່ວມໃນພັນທະນີ້ ເພື່ອສັງກັດປະກອບສ່ວນດ້ານວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໃຫ້ມີຄວາມເຂັ້ມແຂງຮອບດ້ານ. ແລະ ໃນນັ້ນ ວຽກງານປ້ອງກັນເຮົາກໍເອົາໃຈໃສ່ຢ່າງດີ ແລະ ຮັບປະກັນ ເປັນຕົ້ນວ່າ ປ້ອງກັນເວນຍາມສະຖານທີ່ຕ່າງໆ ຄ້າຍຄູ ຄອບຄົວ ໃນງານບຸນ ຫຼືວ່າວັນສຳຄັນຕ່າງໆ ຂອງກອງທັບຂອງຊາດ ເຮົາໄດ້ຈັດຕັ້ງປ້ອງກັນເວນຍາມ ຮັບປະກັນ 100 ສ່ວນ 100 ວ່າຊັ້ນຊະ ຮັບປະກັນ 100 ສ່ວນ 100 ບໍ່ມີສະພາບການຫຍັງເກີດຂຶ້ນໃນຕະຫຼອດໄລຍະທີ່ຜ່ານມານີ້. ແຕ່ວ່າໃນໂອກາດທີ່ວ່າສະເຫຼີມສະຫຼອງນີ້ ພວກເຮົາແຮ່ງຍິ່ງເພີ່ມທະວີກຳລັງອັນປ້ອງກັນນີ້ໃຫ້ມີຄວາມເຂັ້ມແຂງທີ່ສຸດ ເພາະວ່າເພື່ອຫຍັງ? ອີງໃສ່ສະພາບເນາະ ເສດຖະກິດ ຫຼືວ່າສະພາບປາກົດການຫຍໍ້ທໍ້ໃນຂອບເຂດຮັບຜິດຊອບຂອງເມືອງ. ແລ້ວນັ້ນນະ ເຮົາໄດ້ຈັດຕັ້ງກຳລັງລົງເຄື່ອນໄຫວແຕ່ລະຈຸດ ແຕ່ລະຂອບເຂດ ຈັ່ງຊັ້ນເຮັດໃຫ້ການພັດທະນາຂອງພວກເຮົານີ້ມີອັນໃໝ່ຫຼາຍດ້ານເນາະ ມີອັນໃໝ່ຫຼາຍດ້ານ ເຊັ່ນວ່າການພັດທະນາຖະໜົນຫົນທາງ ຖະໜົນຫົນທາງ ຫຼືວ່າໂຄງຂ່າຍຄູ ຄືວ່າແຕ່ກ່ອນເນາະ ເຮືອນຊານນີ້ກໍມັນກໍບໍ່ຄືແນວນີ້ແຕ່ກ່ອນເນາະ ແຕ່ມາໃນປັດຈຸບັນນີ້ພວກເຮົາກໍມີເຮືອນກໍ່ ກໍໄດ້ຢູ່ບ່ອນສະດວກສະບາຍ ສະຖານທີ່ກໍເປີດແປນສະອາດງາມຕາ ແລ້ວກໍໃນປັດຈຸບັນນີ້ກໍທາງເມືອງເພິ່ນກໍໄດ້ປະກອບສ່ວນເຮັດເສັ້ນທາງ ກຳລັງສ້າງ ອັນນັ້ນແຫຼະເວົ້າເລື່ອງການພັດທະນາເນາະ. ບັດນີ້ວຽກງານນະໂຍບາຍນີ້ ວຽກງານນະໂຍບາຍກໍແມ່ນວ່າມີດີ ແລະ ວຽກງານນະໂຍບາຍກໍວຽກງານໜຶ່ງທີ່ສຳຄັນຫັ້ນແຫຼະ. ຖ້າວ່າພວກເຮົາເຮັດວຽກງານນະໂຍບາຍບໍ່ດີ ກໍຈະເຮັດໃຫ້ແນວຄິດຈິດໃຈຂອງພະນັກງານນັກຮົບ ກໍບໍ່ມີຄວາມອຸດຽນທຸ່ນທ່ຽງ. ຊັ້ນ ພວກເຮົາໄດ້ໃຊ້ເປັນຢ່າງດີ ເປັນຕົ້ນວ່ານະໂຍບາຍຕໍ່ພະນັກງານອາວຸໂສບຳນານ ພວກເຮົາກໍໃນໂອກາດທີ່ວ່າມີບຸນບໍ ມີຫຍັງຕ່າງໆ ເຮົາກໍໄດ້ຈັດຕັ້ງກັນ ເອົາຂອງຂວັນລາງວັນເລັກໆນ້ອຍໆກໍຢ່າເນາະ ໄປມອບ ເພື່ອເປັນກຳລັງໃຈໃຫ້ແກ່ການນຳລຸ້ນເກົ່າທີ່ເພິ່ນໄດ້ພັກຜ່ອນບຳນານນັ້ນ ຫຼືວ່າເຈັບເປັນຕ່າງໆ ເຮົາກໍມີການຊ່ວຍເຫຼືອເບິ່ງແຍງເນາະ. ຖ້າວ່າບໍ່ທັນພັກຜ່ອນເວລານີ້ ເຮົາກໍໄດ້ເອົາໃຈໃສ່ວ່າເຮັດຈັ່ງໃດອຳນວຍຄວາມສະດວກໃຫ້ເພິ່ນທຸກຢ່າງວ່າຊັ້ນຊະ. ຖ້າວ່າຮອດເໝາະສົມວ່າບຳນານ ພວກເຮົາກໍໃຫ້ບຳນານ ເໝາະສົມວ່າອຸດໜູນ ເຮົາກໍອຸດໜູນ ຈັ່ງຊັ້ນໄດ້ເອົາໃຈໃສ່ເປັນຢ່າງດີເນາະ. ຖ້າວ່າເພິ່ນມາພົວພັນເນາະ ວຽກງານຕ່າງໆ ເຮົາກໍອຳນວຍຄວາມສະດວກໃຫ້ດີເນາະ ຕໍ່ພະນັກງານອາວຸໂສບຳນານ ຖືວ່າເພິ່ນກໍມີຄວາມສຳຄັນນະ ເພິ່ນເປັນພະນັກງານຫຼັກແຫຼ່ງກັນມາແລ້ວເນາະ ເພິ່ນເປັນພະນັກງານຫຼັກແຫຼ່ງກັນມາແລ້ວ ເພິ່ນເປັນຜູ້ກໍ່ຕັ້ງ ເພິ່ນເປັນຜູ້ສ້າງຂອງເຮົາເນາະ ໃຫ້ໄດ້ປານນີ້ນະ ພວກເຮົາກໍໄດ້ເອົາໃຈໃສ່ເພິ່ນເປັນຢ່າງດີເນາະ ບໍ່ມີບັນຫາຫຍັງ. ສ່ວນຕໍ່ພະນັກງານໜຸ່ມນ້ອຍຢູ່ໃນຄຸ້ມຄອງນີ້ເນາະ ພະນັກງານໜຸ່ມນ້ອຍໃນຄຸ້ມຄອງນີ້ ພວກເຮົາກໍໄດ້ເອົາໃຈໃສ່ສຶກສາອົບຮົມທາງດ້ານການເມືອງ ນຳພາແນວຄິດ ໃຫ້ເຂົາເຈົ້າຮັບຮູ້ຢ່າງເລິກເຊິ່ງ ເຊື່ອມຊຶມຕໍ່ແນວທາງ ເຊື່ອມຊຶມຕໍ່ມະຕິ ຫຼືວ່າຕໍ່ການຈັດຕັ້ງຂອງຂັ້ນເທິງວາງອອກ ເປັນຕົ້ນວ່າປະຕິບັດເຈັດລະບອບ 18 ວຽກຂອງກອງທັບຢ່າງເຂັ້ມງວດເນາະ ບໍ່ໃຫ້ມີສາຍໃດທີ່ວ່າຜິດເຂດຈາກລະບຽບ ປະຕິບັດຢ່າງເຂັ້ມງວດ ເອົາການສຶກສາອົບຮົມຢູ່ພາຍໃນຄຸ້ມຄອງເປັນຫຼັກ. ຖ້າວ່າມີເງື່ອນໄຂ ພວກເຮົາກໍສົ່ງໄປອົບຮົມຢູ່ຕ່າງແຂວງ ຫຼືວ່າໄປຕ່າງປະເທດກໍມີຈຳນວນໜຶ່ງເນາະ. ປັດຈຸບັນກໍສົ່ງໄປຮຽນທິດສະດີການເມືອງໄລຍະສັ້ນ 45 ວັນ ກໍ ໄດ້ສອງຊຸດ ສາມຊຸດນີ້ແຫຼະ ສາມຊຸດຊິມານີ້ແລ້ວ ແລ້ວສົ່ງໄປຮຽນຊັ້ນສູງອີກກໍມີ ແລ້ວໄປອົບຮົມວຽກງານການທະຫານຂັ້ນຕົ້ນຢູ່ໂຮງຮຽນນາທອງຂອງແຂວງກໍມີ. ຊັ້ນວຽກງານນະໂຍບາຍເຮົາໄດ້ໃຊ້ນັ້ນ ກໍເອົາໃຊ້ວຽກງານຍ້ອງຍໍ ຖ້າພວກຜູ້ໃດມີຜົນງານດີເດັ່ນເນາະ ພວກເຮົາກໍໄດ້ຍ້ອງຍໍ ຊົມເຊີຍ ແລ້ວກໍມີໄດ້ມອບຂອງຂວັນລາງວັນ ຫຼື ມອບໃບຍ້ອງຍໍສັນລະເສີນຂອງຂັ້ນເທິງຕາມແຕ່ລະຂັ້ນເນາະ ອີງຕາມເງື່ອນໄຂເໝາະສົມ. ພ້ອມກັນນັ້ນກໍປະຕິບັດຕໍ່ຜູ້ທີ່ຝ່າຝືນລະບຽບ ເຮົາກໍປະຕິບັດຢ່າງເຂັ້ມງວດນະ. ຕ້ອງມີ ຖ້າວ່າສະຫາຍໃດບໍ່ປະຕິບັດຕາມລະບຽບຂອງກອງທັບ ເຮົາກໍຈະໄດ້ເອີ້ນມາສຶກສາອົບຮົມ ເພື່ອໃຫ້ເຂົາເຈົ້າຮັບຮູ້ໄດ້ຢ່າງເລິກເຊິ່ງ ແລະ ຮູ້ແນວທາງ ຮູ້ລະບຽບແລະແຜນຂອງກອງທັບເຮົານີ້. ນັ້ນ ດ້ານວຽກງານນະໂຍບາຍ. ນອກຈາກນັ້ນ ກໍແມ່ນວ່າ ຖ້າວ່າຜູ້ໃດມີເງື່ອນໄຂເໝາະສົມ ຮອດ ເຮົາກໍສະເໜີເລື່ອນຊັ້ນ ຫຼືວ່າເລື່ອນຂັ້ນ ຊັບຊ້ອນໜ້າທີ່ ໃຫ້ເຂົ້າຕຳແໜ່ງງານຕ່າງໆ ໃຫ້ມັນເໝາະສົມຕາມພອນສະຫວັນ ແລະກະແວວຂອງແຕ່ລະສາຍ ໃຫ້ມັນຖືກຕ້ອງເໝາະສົມຢ່າງແທ້ຈິງ. ນັ້ນວຽກງານນະໂຍບາຍກະນັ້ນ. ນອກຈາກນັ້ນ ໃນເວລາເຈັບເປັນຕ່າງໆເນາະ ຂອງພະນັກງານຢູ່ໃນຄຸ້ມຄອງນີ້ ພວກເຮົາກໍຈະມີການຊ່ວຍເຫຼືອ ເປັນຕົ້ນວ່າພວກເຮົາມີສົງເຄາະເນາະ ສົງເຄາະໃຫ້ລະຫວ່າງພະນັກງານນັກຮົບດ້ວຍກັນຢູ່ໃນຄຸ້ມຄອງນີ້ ຖ້າວ່າຄອບຄົວບໍ ຫຼືພໍ່ແມ່ບໍ ຫຼືວ່າຜູ້ກ່ຽວເຈັບເປັນ ພວກເຮົາກໍມີການຊ່ວຍເຫຼືອ ເປັນວ່າ ເອົາ ເກັບເງິນຊ່ວຍ ຕັດເງິນຂອງພະນັກງານນັກຮົບໝົດທຸກຄົນ ແລະ ເອກະພາບກັນຊ່ວຍເຫຼືອ ເພື່ອໃຫ້ເຂົາເຈົ້າເນາະ ມີຄວາມສະດວກເນາະ ແບ່ງເບົາຄວາມທຸກຄວາມຍາກຊ່ວຍ. ນອກຈາກນັ້ນກໍໄດ້ແກ້ໄຂພະນັກງານລາພັກປິ່ນປົວ ຫຼືວ່າແກ້ໄຂສ້າງຄອບຄົວ ໃຫ້ໃນປີນີ້ ໃນຕະຫຼອດຜ່ານມາກໍມີຫຼາຍສາຍສ້າງຄອບຄົວ. ໃນປີນີ້ກໍມີຢູ່ສອງສາຍເນາະ ກຳລັງຊິສ້າງຄອບຄົວໃໝ່. ແຕ່ພ້ອມກັບວຽກງານນະໂຍບາຍນີ້ກໍຖືວ່າເຮັດໄດ້ດີຫຼາຍເນາະ. ອັນນັ້ນ ມານີ້ແຜນນີ້ ນອກຈາກທີ່ວ່າການພັດທະນາເສດຖະກິດ ຫຼື ພື້ນຖານໂຄງລ່າງ ນະໂຍບາຍຕ່າງໆ ໃນທີ່ຜ່ານມາ ພວກເຮົາໃນຕໍ່ໜ້າ ພວກເຮົາກໍຍັງຈະສືບຕໍ່. ບັນຫາທີໜຶ່ງກໍເວົ້າເລື່ອງວຽກງານສຶກສາອົບຮົມການເມືອງນຳພາທຸລະກິດ ໃຫ້ແໜ້ນເຂົ້າຕື່ມເນາະ ໃຫ້ບັນດາພະນັກງານນັກຮົບຂອງເຮົາເຂົ້າໃຈເຊື່ອມຊຶມຢ່າງເລິກເຊິ່ງເຖິງຖອງ ໂດຍຫັນເອົາມະຕິຂອງກອງປະຊຸມໃຫຍ່ຂອງເມືອງເນາະ ແລ້ວກໍຂອງກອງບັນຊາການທະຫານແຂວງ ເພື່ອມາສຶກສາອົບຮົມໃຫ້ພະນັກງານນັກຮົບຂອງເຮົານີ້ເຂົ້າໃຈ ຮູ້ ເພື່ອຈັດຕັ້ງຜັນຂະຫຍາຍ ບວກກັບການສ້າງຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມກ້າວໜ້າ. ນັ້ນ ດ້ານວຽກງານພະລາທິການຄືກັນ ພວກເຮົາກໍເລັ່ງໃສ່ການປັບປຸງໃນດ້ານພື້ນຖານໂຄງລ່າງ ທີ່ວ່າປັບປຸງຄ້າຍ ເຮົາຍັງຈະສືບຕໍ່ສ້າງຫ້ອງການເນາະ ສ້າງຫ້ອງການ ສ້າງສະໂມສອນ ສ້າງເດີ່ນກິລາຕ່າງໆ ເພື່ອໃຫ້ມັນສະດວກສະບາຍ ເຮັດໃຫ້ອ້າຍນ້ອງເຮົາໄດ້ເຄື່ອນໄຫວຂະບວນການຕ່າງໆ ປະກອບສ່ວນໃຫ້ແກ່ຂັ້ນເທິງ ແລະ ມັນມີການເບີກບານມ່ວນຊື່ນເນາະ. ແຕ່ວ່າເນື່ອງໃນໂອກາດທີ່ວັນຄົບຮອບໃນປີນີ້ ຄົບຮອບ 61 ປີ ວັນສ້າງຕັ້ງກອງທັບນີ້ ພວກເຮົາກໍຫ້າງຫາກະກຽມຫຼາຍບັນຫາ ແລະ ໂດຍສະເພາະແມ່ນກຽມມາຕັ້ງແຕ່ເດືອນ 11 ພຸ້ນແຫຼະ ເດືອນພະຈິກເນາະ ກະກຽມມານີ້ ແຕ່ເດືອນ 11 ເປັນຕົ້ນວ່າ ໜຶ່ງ ຂະບວນການອອກແຮງງານ ອອກແຮງງານຫຍັງ ພວກເຮົາກໍອອກແຮງງານປັບປຸງເສັ້ນທາງ ຫຼືວ່າອອກແຮງງານຖາງປ່າອະນາໄມ ເຮັດຮົ້ວອ້ອມຄ້າຍ ຕົວໃດທີ່ເປ່ເພ ນີ້ພວກເຮົາກໍໄດ້ສ້ອມແປງ ຖືວ່າເກືອບສຳເລັດ ເກືອບສຳເລັດ 100 ສ່ວນ 100 ເນາະ ເພື່ອຮອງຮັບເຮັດໃຫ້ມັນມີຄວາມສະອາດງາມຕາ ເນື່ອງໃນໂອກາດສະເຫຼີມສະຫຼອງ 68 ປີ ວັນສ້າງຕັ້ງກອງທັບນີ້. ພວກເຮົາກໍໄດ້ເຮັດຢ່າງຈິງຈັງເນາະ ອັນນັ້ນແມ່ນພື້ນຖານຕົວນັ້ນເນາະ. ກ່ຽວກັບການບູລະນະອື່ນໆ ກໍເຊັ່ນດຽວກັນ ເຮົາກໍໄດ້ປັບປຸງໃຫ້ມີຄວາມສະອາດງາມຕາແຫຼະ. ອັນນັ້ນກໍຢາກເສີມຂະຫຍາຍຢູ່ວ່າ ເພື່ອຮອງຮັບເຊີນແຂກເພິ່ນມາຮ່ວມ ເຮົາຈະມີການຂະບວນການກິລາ ນີ້ກໍເປັນຂະບວນການໜຶ່ງ ຂະບວນການກິລາວັນນະຄະດີ ພວກເຮົາກໍກຳລັງແຂ່ງຂັນຢູ່ ດຽວນີ້ກໍແຂ່ງຂັນຜ່ານໃນລະຫວ່າງຕົ້ນເດືອນ 12 ເນາະ ກິລາ ມັນມີກິລາເຕະບານເຈັດຄົນ ແລ້ວກະຕີບານ ການສົ່ງ ຫຼືວ່າກິລາເປຕັງ ແຕ່ກຳລັງແຂ່ງຂັນແຂ່ງຂັນພາຍໃນກົມກອງຂອງເຮົາເອງເນາະ ເປັນຕົ້ນວ່າພະແນກເສນາ, ພະແນກການເມືອງ, ພະແນກພະລາ ແລ້ວກໍມີການແຂ່ງຂັນກັນຢ່າງເປັນຂະບວນຄົນຄືນແຫຼະ ໃນແຕ່ລະມື້ ໃນແຕ່ລະແລງ ກໍໄດ້ມີຕາຕະລາງຈັດການແຂ່ງຂັນແນ່. ສ່ວນວ່າຕອນເຊົ້າກໍອອກແຮງງານ ຄືນີ້ແຫຼະ ອອກແຮງງານສຳເລັດແລ້ວ ຕອນແລງມາກໍມີການແຂ່ງຂັນກິລາ ຫຼືວ່າວັນນະຄະດີ ເພື່ອໜຶ່ງ ແລະ ສ້າງໃສ່ຂະບວນການວັນທີຄົບຮອບ 68 ປີນີ້ເນາະ. ບັນຫາທີສອງ ແລະ ກຽມໃສ່ວັນສ້າງຕັ້ງກອງບັນຊາການທະຫານແຂວງສະຫວັນນະເຂດຄົບຮອບ 55 ປີທີ່ຈະມາເຖິງນີ້ ນີ້ກໍເປັນຂະບວນການອັນຍິ່ງໃຫຍ່ເນາະ. ແລະ ໃນຕໍ່ໜ້າ ດຽວທາງແຂວງເພິ່ນກໍຍັງມີຈະມາຈັດເປັນ ພວກເຮົາຈະເປັນເຈົ້າພາບຈັດແຂ່ງຂັນກິລາເຂດ ສະເພາະທະຫານ ສາຍທະຫານເນາະ ມີຢູ່ສີ່ຕົວເມືອງ ແລ້ວກໍໜຶ່ງໂຮງຮຽນກັບສອງໂຮງຮ້ອຍນີ້ ທີ່ມາຈັດ ທີ່ເປີດຢູ່ໃນກົມກອງຂອງເຮົານີ້ ເພື່ອຄັດເອົານັກກິລາໄປແຂ່ງຢູ່ກອງບັນຊາການທະຫານແຂວງ ອັນນັ້ນເນາະ ນັ້ນແຜນ. ລະບົບປ້ອງກັນກໍເຊັ່ນດຽວກັນ ລະບົບປ້ອງກັນນີ້ພວກເຮົາກໍເລັງໃສ່ໜຶ່ງ ປ້ອງກັນຈຸດສຳຄັນຕ່າງໆເນາະ ເປັນຕົ້ນວ່າຂົວ ຄ້າຍ ສາງ ບໍ່ສາງຕ່າງໆ ເຮົາໄດ້ບັນຈຸກຳລັງໃສ່ ເພື່ອບໍ່ໃຫ້ມີສະພາບການຫຍັງເກີດຂຶ້ນໃນບໍລິເວນຂອບເຂດເມືອງເຮົາຮັບຜິດຊອບນີ້ ເພື່ອສ້າງຂະບວນການໃນວັນສ້າງຕັ້ງກອງທັບທີ່ຈະມາເຖິງນີ້ແຫຼະ. ນອກຈາກນັ້ນກໍໄດ້ຈັດຕັ້ງກຳລັງອອກເຄື່ອນໄຫວ ເຄື່ອນໄຫວຢູ່ໃນຂອບເຂດຮັບຜິດຊອບ ແລະ ເພື່ອຕ້ານປາກົດການຫຍໍ້ທໍ້ຕ່າງໆທົ່ວສັງຄົມນີ້ ເພື່ອໃຫ້ມີຄວາມສະຫງົບ ບໍ່ໃຫ້ມີສັດຕູເລັດລອດເຂົ້າມາເຄື່ອນໄຫວໄດ້ ບໍ່ໃຫ້ເກີດມີສຽງແຕກຕ່າງໆ ຢູ່ໃນຄຸ້ມຄອງ ຢູ່ໃນຂອບເຂດເມືອງຮັບຜິດຊອບວ່າຊັ້ນຊະ ໂດຍສະເພາະແມ່ນສົມທົບກັບກຳລັງກອງຫຼອນ ຫຼືວ່າ ປກສ ເພື່ອເຄື່ອນໄຫວຊອກຫາກຸ່ມຄົນບໍ່ດີ ທີ່ຈະສ້າງສະຖານະການນັ້ນ ກໍໄດ້ເອົາໃຈໃສ່ຢ່າງຈິງຈັງ ໂຕນີ້ກໍໄດ້ຈັດຕັ້ງແລ້ວເນາະ ຈັດຕັ້ງມອບໝາຍໜ້າທີ່ວຽກງານໃຫ້ເຂົາເຈົ້າອອກເຄື່ອນໄຫວໃນແຕ່ລະຄືນ ແຕ່ລະຄືນກໍໄດ້ມີກຳລັງປະຈຳການນີ້ອອກກວດກາຕິດຕາມບັນດາໜ່ວຍງານຕ່າງໆ ຕາມຈຸດທີ່ພວກເຮົາໄດ້ມອບໝາຍຫັ້ນເນາະ. ຕາມຂອບເຂດຊາຍແດນ ພວກເຮົາກໍມີການປະສານສົມທົບກັບກອງຮ້ອຍທະຫານຊາຍແດນ 321 ເນາະ ເພື່ອເຮັດໃຫ້ສະພາບຊາຍແດນຕາມຂອບເຂດເມືອງນີ້ ເຊັ່ນຊາຍແດນລະຫວ່າງເມືອງເຮົາກັບຊາຍແດນຫວຽດນີ້ ໃຫ້ມັນມີຄວາມສະຫງົບ ໂດຍສະເພາະແມ່ນວ່າປະສານສົມທົບກັນກວດກາ ເປັນຕົ້ນການເຄື່ອນໄຫວລະຫວ່າງປະຊາຊົນທັງສອງເບື້ອງເນາະ ທີ່ເຂົ້າມາຄ້າຂາຍ ຫຼືວ່າກຸ່ມຄົນບໍ່ດີເນາະ ບາງເທື່ອພວກເຂົາຈະສວຍໂອກາດໃນເວລາບຸນສຳຄັນຕ່າງໆ ເຂົ້າມາເຄື່ອນໄຫວ ທາງເຮົາໄດ້ມີການປະສານກັບກອງຮ້ອຍຊາຍແດນ ແລະ ກອງຫຼອນກວດກາ ພ້ອມນັ້ນກໍສຶກສາອົບຮົມໃຫ້ປະຊາຊົນ ແລະ ຂອບເຂດຊາຍແດນນີ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ໜ້າທີ່ການເມືອງຂອງພວກເຮົານັ້ນ ເຄື່ອນໄຫວຢ່າງຈິງຈັງເນາະ. ແລ້ວກໍນອກຈາກນັ້ນກໍໄດ້ມອບໝາຍໃຫ້ບັນດາກອງຮ້ອຍກອງຫຼອນ ຫຼືວ່າຊາຍສະເພາະຕ່າງໆ ກວດກາກ່ຽວກັບອາວຸດເສິກຂອງປະຊາຊົນທີ່ຍັງຕົກຄ້າງຢູ່ນຳປະຊາຊົນ ຢູ່ບ້ານໃດ ຢູ່ຂອບເຂດໃດທີ່ຍັງມີນະ ພວກເຮົາກໍມີເບາະແສ ພວກເຮົາຈະສົມທົບກັບກຳລັງກອງຫຼອນ ແລ້ວກໍກຳລັງ ປກສ ເພື່ອເກັບກູ້ຄືນມາເນາະ. ໃນທີ່ຜ່ານມາພວກເຮົາກໍໄດ້ເກັບກູ້ມາກໍຫຼາຍເນາະ ໂດຍສະເພາະສົມທົບກັບ ປກສ ນັ້ນແຫຼະເປັນຫຼັກ ເພື່ອທ້ອນໂຮມເອົາອາວຸດຕ່າງໆ ເພື່ອບໍ່ໃຫ້ປະຊາຊົນນັ້ນ